ບໍ່ຊື້ໄດ້ ເພິ່ນໄດ້ກະ ໝູ່ຄູ່ໄດ້ກະ ໄມ່ຢ້ານລື່ນຢ້ານເຫຼືອ. ດີໃຈນຳເຂົາ. ຂ້ອຍນີ້ນະ ໝູ່ແມ່ນເວົ້າ ໂອ້ ລຸງນ້ອຍນີ້ລາວດີ ລາວດຸ ລາວໝັ່ນ ບໍ່ໄດ້ເງິນຈັກເທື່ອ. ກະຄ່າໄຖສາມຄັນ ພວກເຂົາຊື້ ຈ່າຍສົດໝົດ ບໍ່ໄດ້ຢືມຂອງໃຜ ແລ້ວບໍ່ຂໍຂອງໃຜ. ນັ້ນແຫຼະ FC ເພິ່ນຈັ່ງວ່າ ລູກເຂີຍລຸງນ້ອຍເຂົາວ່າລວຍຢູ່ ຄືບໍ່ອັນສ້າງເຮືອນສ້າງຊານໃຫ້ພໍ່ວະ. ບັກເພັດໜຶ່ງກໍບໍ່ເຄີຍຂໍຜູ້ນັ້ນຜູ້ນີ້. ຢູ່ວຽງບໍ່ເຄີຍຂໍ ຊິປຽບເຂົາ ຊິເປັນຫຍັງ ຄືວ່າຫູກໍມີ ຕາກໍມີ ຫານີ້ໄປຂໍໝູ່ທົ່ງທັນ ແລ້ວໝູ່ຊິຍໍຍັນ. ມື້ອື່ນລົງໂຄສະນາແຫຼະ ກິນອັນຢາກເອິດ ໂທລະທັດຈໍບັກໃຫຍ່ ຫາເຂົ້າສະໝ້ວຍສະໝິ່ນ ເພງກໍມີ ຈໍບັກໃຫຍ່ຕິດຝາເລີຍ. ໂທລະທັດເຂົາເບິ່ງຈໍແບນພຸ້ນ ຕູ້ຟັງເພງກໍມີ ມີຫຍັງກໍມີນະ. ໂອ້ຍ ເຂົາບໍ່ໄດ້ໂຄສະນາ ເພິ່ນລະອາຍ ບໍ່ຢາກຖ່າຍເຂົ້າກ້ອງເຂົ້າຫຍ້າ. ບ່າວແຊນ ບ່າວສຽງຖ່າຍກໍຍ່າງອອກນອກພຸ້ນ. ໃຜອັນນັ້ນ ລູກນ້ອຍ ລູກຊາຍຄົນນັ້ນ ມັນບໍ່ຢາກຖ່າຍ ມັນລະອາຍຜູ້ສາວ. ບໍ່ອາຍກໍໄດ້ ການອອກຄລິບມັນບໍ່ອາຍ. ບໍ່ ມັນຈະເປີດເຜີຍ. ເຮົາຈົນກໍເຮົາຍອມຮັບວ່າເຮົາຈົນໂລດ. ເຮົາບໍ່ຕ້ອງວ່າປະດັດຈະລິດ. ຂະໜາດຂີ່ຟໍຈູເນີໝູ່ມາກໍຈອດຢູ່ແຈພຸ້ນ ຍ່າງມານີ້ ພຸ້ນ ຈອດຢູ່ພຸ້ນ. ຂີ່ຟໍຈູເນີໝູ່ມັນນັ້ນແຫຼະຄັກ. ເຮົາອາຍ ເຮົາກໍຕ້ອງຍອມຮັບວ່າສະພາບເຮົາ ມັນທຸກມັນຍາກອີ່ຫຼີ ເຮົາກໍອັນນັ້ນ ບໍ່ແມ່ນວ່າຊິດັດຈະລິດວ່າ ບໍ່ຢາກເຂົ້າກ້ອງ ອັນນັ້ນອັນນີ້. ມັນ ສະແດງວ່າລູກເຈົ້າບໍ່ຍອມຮັບຕົວເອງ ຄັນຊິວ່າຊັ້ນ. ຄອມເມັນບັດໄດ້ ຂ້ອຍກະ ເພິ່ນວ່າແນວນີ້ເດີ ຟັງເດີ ເພິ່ນວ່າລຸງນ້ອຍກັບປ້າມຸກະໄປຖ່າຍຄລິບແຕ່ລະເທື່ອ ກໍມີແຕ່ເວົ້າເລື່ອງເຮືອນເລື່ອງຊານ ວ່າຈະໄດ້ຫັ້ນຈະໄດ້ນີ້ວ່າ. ເຖົ້າປານນີ້ແຫຼະ ແທນທີ່ວ່າຊິວ່າຢາກໄດ້ເງິນ ຢາກໃຫ້ຜູ້ໃຫຍ່ຊ່ວຍແນວຢູ່ແນວກິນ ແມ່ນມັນນະເວົ້າຄຳນີ້ ເພິ່ນວ່າ. ອັນນີ້ບັດມີແຕ່ວ່າຢາກໃຫ້ຊ່ວຍແຕ່ເລື່ອງເຮືອນເລື່ອງຊານວ່າ. ພໍແລ້ວກໍຢາກໃຫ້ຊ່ອຍໝົດນັ້ນແຫຼະ. ຢາກໃຫ້ຊ່ອຍອັນແນວກິນແນວຢາກ. ບໍ່ແມ່ນ ເພິ່ນວ່າບໍ່ໄດ້ເຮັດຫຍັງ ຢາກໄດ້ແຕ່ເຮືອນແຕ່ຊານ ເພິ່ນເວົ້າ ບໍ່ໄດ້ເຮັດຫຍັງ ຢາກໄດ້ແຕ່ເຮືອນແຕ່ຊານ. ເຈົ້າເຮັດອັນນັ້ນອັນນີ້ ຖ້າເງິນ ຖ້າຂໍແຕ່ເງິນນຳຜູ້ຫຼັກຜູ້ໃຫຍ່ ເພິ່ນວ່າ. ພໍດີຟັງນະກວ່າ. ບັດລູກເຕົ້າຕົວເອງເດ້ວ່າ ມີແຕ່ຫາເງິນຊື້ໃສ່ປາກຕົວເອງ ເພາະວ່າຊີ້ນະ ບັດພໍ່ແມ່ເພິ່ນຄືບໍ່ເບິ່ງ ເພາະວ່າຊີ້ນະ. ແລ້ວຊຸມເຈົ້າຄິດແນວໃດກັບຄອມເມັນແນວນີ້ ເພິ່ນຄອມເມັນແນວນີ້ ຢາກຕອບເພິ່ນວ່າແນວໃດ? ກະຊ່ອຍຢູ່ ດົນໆເຍາະຊ່ອຍເທື່ອໜຶ່ງ. ກະແມ່ນຂອງເພິ່ນແຫຼະ ເພິ່ນເນາະ. ໃນຄວາມຜູ້ໃຫຍ່ເທົ່ານັ້ນແຫຼະ. ຊ່ອຍຫັ້ນແຫຼະ ເລື່ອງຊ່ອຍນີ້ກະ ຂະໜາດລູກຍັງບໍ່ຊ່ອຍແລ້ວ ແລ້ວຊິມາຖ້າຫຍັງ ອັນຜູ້ໃຫຍ່ເພິ່ນວ່າຊີ້ນະ. ເຂົາກໍບໍ່ມີ ຍາດຕິພີ່ນ້ອງກໍບໍ່ແມ່ນ ເຂົາວ່າຊີ້ ເຂົາເວົ້ານີ້ກໍບໍ່ມີ ເຂົາວ່າ ຢາກຊ່ອຍຢູ່. ກໍເຫັນເຈົ້າຊ່ອຍກໍດີໃຈ ເພິ່ນວ່າ. ເຂົາກໍບໍ່ມີ. ເຮົາວ່າເລື່ອງເຮືອນເລື່ອງຊານນີ້ ເອົາໄວ້ໃຫ້ເປັນອັນນັ້ນຊະ ລຸງນ້ອຍ ໃຫ້ທາງນ້ອງມອມນ້ອງຫຍັງເພິ່ນໄວ້ອັນຊານຕໍ່ຊະ. ກໍອັນນັ້ນ ຂ້ອຍຄິດຜູ້ດຽວແບບນັ້ນແຫຼະ. ບໍ່ຢາກໃຫ້ແບບວ່າຊີຣຽສ ບໍ່ຢາກໃຫ້ຄິດຫຼາຍຫັ້ນນະ ກັບເຮືອນກັບຊານຫັ້ນນະ ມັນຊິປວດສະໝອງເຮົາຫັ້ນແຫຼະ. ເຮົາກໍມັນ ຄືເວົ້າຫັ້ນແຫຼະ ອະນາຄົດເຮົາເນາະ. ເຮົາກໍອາຍຸສ່ຳນີ້ແລ້ວຫັ້ນນະ. ເຮົາບໍ່ຕ້ອງແບບວ່າເຫັນຜູ້ອື່ນໄດ້ແລ້ວຢາກໄດ້ນຳ ເຮົາກໍຢາກໄດ້ຢູ່ດອກ ເຮົາກໍ ແຕ່ວ່າມັນບໍ່ໄດ້. ບາງຄົນເວົ້າເລີຍ ເຂົາຍັງນ້ອຍຍັງໜຸ່ມ ເຂົາກໍຍັງມີບ່ອນຢູ່ຄັກແນ່ ແທ້ໆກໍ ຜູ້ເຖົ້າຄືເຮົານີ້ເພິ່ນບໍ່ຊ່ອຍ ບາງຄົນກໍເວົ້າແບບນັ້ນເດ້. ໂດຍ ເລື່ອງເຮືອນເລື່ອງຊານນີ້ ເຮົາກໍຢາກໄດ້ຄືກັນ ຢາກໄດ້ນະ. ເຮົາແຮ່ງຢາກໄດ້ໃຫຍ່. ແມ່ນແຫຼະ. ອັນນັ້ນມັນຫາກ ຄືວ່າແຫຼະ ບຸນວາສະໜາເຮົາມັນບໍ່ໄດ້ຄືເຂົາ. ກໍບໍ່ຕິ ບໍ່ໄດ້ໄດ້ຊ່ຳນີ້ ເອົາກໍດີໃຈແລ້ວ ເສົາຕົ້ນໜຶ່ງນີ້ກໍ ຖືວ່າບຸນວາສະໜາເຈົ້ານະຮອດແຕ່ເທົ່ານີ້. ແຕ່ວ່າຕໍ່ໄປເຮົາກໍບໍ່ຮູ້ ອາດຊິມີຜູ້ຫຼັກຜູ້ໃຫຍ່ຊ່ອຍບໍ່ຫຍັງ ເຮົາກໍຍັງບໍ່ຮູ້. ອາດຊິມີຜູ້ເພິ່ນແນມເຫັນແນມຫຍັງຫັ້ນນະ ແລ້ວແຕ່ບຸນວາສະໜາເຮົາໂຕນັ້ນເນາະ. ຄືໝູ່ໄດ້ແຊວໆຊີ້ກະບຸນວາສະໜາເຂົາ. ບຸນວາສະໜາເຂົາ. ເຮົາຊິໄປແຂ່ງເຂົາ ມັນແຂ່ງບໍ່ໄດ້. ແຂ່ງບໍ່ໄດ້. ຄັນເຮົາແຂ່ງລົດແຂ່ງເຮືອແຂ່ງລາ ມັນແຂ່ງໄດ້ ແຕ່ບຸນວາສະໜານີ້ມັນບໍ່ໄດ້ເດ້. ແຂ່ງບໍ່ໄດ້. ເຂົານອນເວັນຢູ່ລ້າໆ ອະ ເຂົານອນເວັນ ບໍ່ມາພັກຜ່ອນໄປໂລດ. ວ່າພື້ນມັນຊິ ຄັນວ່າເຂົານອນເວັນຢູ່ລ້າໆແທ້ກໍຍັງໄດ້ເນາະ ບຸນວາສະໜາເຂົາເດ້ຊະ. ເຮົາເຮັດຈົນຊິຕາຍຍັງບໍ່ໄດ້. ພັກໜ້າໜຶ່ງກໍບໍ່ມີ ຄືເຂົາກໍຍັງໄດ້ເຮືອນຢູ່. ພັກເທື່ອໜຶ່ງກໍບໍ່ມີ ວາສະໜາເຂົາເນາະ. ມັນວາສະໜາເຂົາ. ກໍບໍ່ຕິ. ເຮົາບໍ່ຕ້ອງແບບວ່າໄປນັ້ນ. ບໍ່ຈັກໝາກເຂືອ ບໍ່ຈັກໝາກເຜັດ ບໍ່ຈັກແມ່ນຫຍັງ ປູກໝາກອຶ ຫຼາຍຢ່າງ ຄົບໝົດ. ກໍຍັງບໍ່ເຮັດໄດ້. ນັ້ນແຫຼະ ເຮົາຈຶ່ງວ່າບຸນວາສະໜາເຮົາ. ຄືໝູ່ເດ້ ເຫັນບໍ່ນີ້ ເຮົາໝູ່ຂີ່ລົດໃຫຍ່ເສຍ ເຮົາເດ້ຂີ່ລົດຈັກຢູ່ນະ. ບໍ່ ບຸນວາສະໜາບໍ່ຮອດ ແຕ່ຊື້ນ້ຳມັນກໍຍັງບໍ່ມີແຫຼະເນາະ. ຄືເຈົ້າຊີ້ແຫຼະຫາ ມັນຍາມບໍ່ມີຊີ້ແລ້ວ. ມັນກໍຢູ່ໄປໄດ້ນີ້ແຫຼະ ພໍໄດ້ 10 20 ກໍຊື້ກິນ. ເຫັນບໍ່ ໝູ່ຂີ່ລົດໃຫຍ່ນັ່ງຕາກແອເຢັນ ໄປໃສກໍສະບາຍ ບໍ່ໄດ້ຕາກແດດຕາກລົມ. ເຮົາແລ້ວຂີ່ລົດຈັກທະລອຍທະລອຍຢູ່ນະຜູ້ດຽວ. ເວົ້າຊື່ໄດ້ ເພິ່ນໄດ້ກະ ໝູ່ຄູ່ໄດ້ກະ ມັນຢ້ານລື່ນຢ້ານເຫຼືອ ດີໃຈນຳເຂົາ. ມາຂ້ອຍນີ້ນະ ໝູ່ແມ່ນເວົ້າ ໂອ້ ລຸງນ້ອຍນີ້ລາວດີ ລາວດຸ ລາວໝັ່ນ ບໍ່ໄດ້ຍິນຈັກເທື່ອ. ກະຄາຢູ່ນະ. ນ້ອຍໃຈບໍ່ທີ່ແບບວ່າເຫັນໝູ່ໄດ້ແຫຼະ? ບໍ່ ບໍ່ໄດ້ນ້ອຍໃຈແຫຼະ ມີແຕ່ວ່າໃຜກະບໍ່ໄດ້ຢູ່ຄ້ຳພ້ານະ. ແຕ່ວ່າມັນບໍ່ມີແລ້ວກໍເຮົາກໍຢູ່ໄປແນວນີ້. ແມ່ນໆ ໃຫ້ເຮົາຄິດແນວນັ້ນແຫຼະ ໃຫ້ເຮົາປ່ອຍວາງວ່າຊັ້ນຊະ ລຸງນ້ອຍ. ພໍດີໄດ້ເຮືອນງາມ ອາຍຸ 100 ປີບໍ່ກໍບໍ່ວ່າ ກະຢູ່ໄດ້ແຕ່ຢູ່ນີ້ແຫຼະ ຜູ້ຍັງກໍຢູ່ຕໍ່. ແມ່ນນະ ແມ່ນໆ. ບໍ່ໄດ້ຄິດວ່າແນວນັ້ນ ມີແຕ່ດີໃຈນຳເຂົາ ບໍ່ໄດ້ຢ້ານລື່ນວ່າ ໂອ້ ຜູ້ນັ້ນໄດ້ອັນນີ້ເນາະ ບໍ່ໄດ້ເຄີຍເວົ້າຈັກເທື່ອເດ້. ຢ້ານລື່ນຢ້ານເຫຼືອ ບໍ່ໄດ້ ບໍ່ເຄີຍຢ້ານລື່ນຈັກເທື່ອ ບໍ່ຮູ້ຈັກຢ້ານລື່ນ. ງົງຕົວນີ້ ງົງກໍຄາ ຄັນໄດ້ກໍດີໃຈ ແມ່ນລຸງໄດ້ນີ້ ມັນໄດ້ຍິນເຂົາວ່າ ໂອ້ ດີໃຈນຳນ້ອຍເດີ ບໍ່ໄດ້ຍິນຈັກເທື່ອ ກໍງຶດຢູ່ເດ້. ມີແຕ່ໝໍທ້ວງຄອມເມັນມາວ່າ ໄປເບິ່ງອັນບຸນໄປທາງເດືອນ 11 ນະ 2000 ກີບ. ມີແຕ່ຄົນເຈົ້າຢ້ານລື່ນຢ້ານເຫຼືອເດີ ລຸງນ້ອຍເດີ ເຈົ້ານີ້ເດີ ເຊີຍຢູ່ ໝານມ້ຽນຫຼາຍ ບ່ອນເຈົ້າຢູ່ຫັ້ນແຕ່ກີ້ ເພິ່ນເວົ້າຫັ້ນນະ. ດຽວນີ້ ບໍ່ ຢູ່ພຸ້ນແຫຼະ ຢູ່ໃສກໍແລ້ວແຕ່. ມີຄົນຢ້ານລື່ນຍົກແຍ່ເຈົ້າຫັ້ນດຸ ໄປກໍດີ ມາກໍດີ ບໍ່ເວົ້າໃຜ. ເຈົ້າຢາກໃຫ້ໂລດ ໄດ້ຫຍັງຢ່າໃຫ້ເຂົາໂລດ. ເຂົາກໍບໍ່ໄດ້ຄິດ ແຕ່ໃຫ້ແລ້ວກໍຖາມຄືນບໍ່ໄດ້. ໃຫ້ແລ້ວກໍໃຫ້ແລ້ວໄປ ເພິ່ນວ່າຫັ້ນນະ. ນະ ແບບທານແລ້ວໃຫ້ທານໄປເລີຍຊິບໍ່? ແມ່ນ ແມ່ນເວົ້າວ່າ ໂອ້ຍ ຂ້ອຍໃຫ້ເຈົ້າເດ້ ມື້ນັ້ນມື້ນີ້ ສະແດງວ່າຢາກໄດ້ຄືນເນາະ ເຮົາໄປເວົ້ານັ້ນເນາະ. ກໍໃຫ້ກໍເຊີຍຢູ່. ຄັນແບບເຮົາໃຫ້ແລ້ວໄປທວງວ່າຍາມນັ້ນນີ້ບໍ່ໄດ້. ເອີ ເຈົ້າໃຫ້ຂ້ອຍ ຄາແລ້ວບັດນີ້. ແມ່ນ ກໍແລ້ວ ຂ້ອຍບໍ່ໄດ້ຂໍໃຫ້ເຈົ້າມາໃຫ້ວ່າໄດ້ຕິ. ໂອ້ ຄາແລ້ວບັດນີ້ກໍບໍ່ແພ້ເຂົາຄືເກົ່າ. ເອີ ບໍ່ແພ້ເຂົາ ແລ້ວ ກໍແລ້ວໄປນະ. ເຮົາທານໄປແລ້ວ ເຮົາບໍ່ຕ້ອງຄິດວ່າ ເອີ ເສຍດາຍນັ້ນນີ້ ບໍ່ຕ້ອງ. ຈັກບາດແລ້ວ ມື້ນີ້ແມ່ນໄດ້ບັກກ້ວຍ ມື້ອື່ນໄດ້ຂະໜົມ ໃຫ້ຢາຄູ ໃຫ້ໄປເລີຍເນາະ ບາງທີ. ແມ່ນ ແບບນັ້ນແຫຼະ. ຊຸມເຈົ້າກໍລອງໃສ່ບາດໃສ່ຫຍັງບໍ່ ວັນສິນກໍ ໃສ່ໃຕ້ທູບໃຕ້ຫຍັງ ໃສ່ເລີຍບາດ. ເອີ ໄປຕະຫຼອດ ຄູ່ມື້ຄູ່ສິນບໍ່? ໄປ ບໍ່ໄດ້ ບໍ່ໄດ້ເງິນ ບໍ່ໄດ້ໄປ. ເອີ ຂ້ອຍຊື້ເຂົ້າຕົ້ມຂະໜົມ ແລ້ວປ້າຈະຕັກບາດ ມີແຕ່ໄປອັນຍາມບຸນຫັ້ນນະ. ໄປ ຊຸມເຈົ້າກໍພາກັນທຳບຸນທຳສິນແດ່. ທຳມາແລ້ວ ທຳແຕ່ບຸນຫໍ່ເຂົ້າ ໄປອັນນັ້ນ ບໍ່ ວັນສິນວັນພະນີ້ນະ ລົງໃສ່ບາດໃສ່ຫຍັງ ບໍ່ມີເງິນໄປເດ້. ເຮົາກໍໃສ່ສ່ຳເຮົາມີຫັ້ນແຫຼ້ວ ເຂົ້າ ເອີ ຕຳແຈ່ວຕຳຫຍັງໄປກໍໃສ່ໄປຕາມເຮົາມີຫັ້ນແຫຼະ. ການທຳບຸນມັນກໍບໍ່ໄດ້ແມ່ນວ່າຊິອັນບັກແບນວ່າ ເອີ ເອົານັ້ນມາໃສ່ເດີ ອັນນີ້ມາໃສ່ເດີ ບໍ່ແມ່ນ. ມັນຢູ່ທີ່ໃຈເຮົານີ້. ເຫັນບໍ່ ຄືສາວນາງເຈົ້າຢູ່ວຽງຈັນ ແຕ່ເຂົ້າລ້າໆ ເອົາໃສ່ຍັງໄດ້. ເອີ ຄືນ້ອງເຈົ້າຢູ່ວຽງຈັນນະ ລູກກົກ ຮອດຄົບປີວັນລາວເກີດລາວຕາຍ ເຮັດພາເຂົ້າພານ້ຳເດ້. ຕັກບາດຢາດນ້ຳໃຫ້ປູ່ໃຫ້ຍ່າເດ້. ໂທ ພໍ່ເອີຍ ເອົາຕັກບາດຢາດນ້ຳໃຫ້ປູ່ໄວ້ແລ້ວຕົ້ນສອງຕົ້ນເດີ ຫາ ມັນນະ ບໍ່ໄດ້ກິນໄດ້ຢາກໄດ້. ລູກຄົນນະ ແມ່ນ ເຮັດໄດ້ ນັ້ນແຫຼະ ຈັ່ງວ່າໃຫ້ເຈົ້າເຮັດນະ. ເຫັນບໍ່ ເຂົານະ ໄດ້ກິນໄດ້ຢາກ ພວກເວົ້າໝູ່ນີ້ບໍ່ໄດ້ກິນ ມີແຕ່ຖອຍຫຼັງ. ແມ່ນ ເອີ ເຂົາເວົ້ານະ ເຮົາມີແຕ່ໝັ່ນສ້າງບຸນສ້າງກຸສົນໄວ້. ລົງ ມັນບໍ່ມີລົດ ບໍ່ມີລົດໄປຕິ? ເວົ້າແຕ່ທີ່ ຮະ? ຂ້ອຍເວົ້າແຕ່ເຈວ ຂ້ອຍແລ້ວແຮ່ງກະຄັກ ປີ້ງຈີ່ກົບຂຽດ ສູ້ເວົ້າໄດ້ແຕ່ເຈວ ເວົ້າແຕ່ທີ່ ບໍ່ລົງກໍໄດ້ປ້າ ຊິເປັນຫຍັງແຈ່ວກະ. ເອີ ກໍລົງ ເອີ ເຈົ້າຫາຜັກເກັບຜັກແກງຕົ້ມໄປ. ຂ້ອຍພັດລົງບໍ່ໄດ້. ເອີ ແຕ່ໃຫ້ຜົວນັ້ນແຫຼະລົງ. ເອີ ຕົ້ມຜັກ ລວກຜັກ ລວກຫຍັງເອົາໄປນີ້ ແບບນີ້. ຄືອັນ ເອີ ຜູ້ເສຍແລ້ວ ພໍ່ເສຍແລ້ວ ຜູ້ກິນທານນຳ ເອົາປ້າ ເຮັດບຸນນຳພໍ່ເຖົ້າເດີ 200,000. ເອີ ເຮັດແລ້ວກໍແລະມາແລ້ວກໍຍື່ນເງິນໃຫ້ເພິ່ນຫັ້ນເນາະ 200,000 ເລີຍ. ເຮັດແລ້ວ ເຮັດແລ້ວ ແລ້ວແຕ່ເພິ່ນ. ເພາະລາວເປັນຜູ້ໃຫຍ່ເດ້. ລູກຂ້ອຍຜູ້ວຽງຈັນ ຍື່ນໃຫ້ປ້າ 200,000 ກີບ. ເຂົາກໍບໍ່ມີເງິນເດ້ ຄ່າລົດຄ່າເຮືອເຂົາກໍ 500,000 ແລ້ວກໍໄປກັບມາກໍໃຫ້ ເອົາ ເຮັດບຸນນຳປູ່ເດີ. ເບິ່ງແຕ່ລະເດືອນ ທ້າຍເດືອນມາ ຈັກກາເຟ ຈັກຂະໜົມໄຂ່ ຈັກໄປສັ່ງຊື້ມາໃຫ້. ໂອ້ ເສື້ອປີໃໝ່ແຕ່ລະງວດ ປີໃໝ່ມື້ອື່ນມື້ຮືຊື້ມາແລ້ວ. ໂອ້ຍ ເສື້ອຕອງຈະມັກສີຫຍັງ? ສີຂາວເດີ ກໍຊື້ໃຫ້ສອງໂຕ ໂສ້ງກະລະຊົງ ຕະກະໂລ ແຂນຂາສັ້ນນະ. ນ້ອງເຈົ້າຈົບໄດ໋. ເຫັນບໍ່ ເຂົາຈັ່ງພໍຢູ່ພໍກິນ. ໂດຍ ຂ້ອຍໂຕໜຶ່ງ ປູ່ສອງໂຕ. ອັນນີ້ບໍ່ໄດ້ເຮັດນຳໃຜ. ນັ້ນແຫຼະ ຈັ່ງວ່າໃຫ້ເຮັດ ເອີ ຕໍ່ອາຍຸເຮົາ ໃຫ້ເຮົາໝັ້ນຍືນ. ມັນບໍ່ມີເງິນ. ນ ສຸຂະພາບແຂງແຮງ ພໍ່ແມ່ ເສຍກໍດົນໆມາເຮັດເທື່ອໜຶ່ງ. ເຮັດສ່ຳເຮົາມີຫັ້ນແຫຼະເນາະ ໃສ່ບາດກໍໃສ່ສ່ຳເຮົາມີຫັ້ນແຫຼະ ເຮົາບໍ່ມີເງິນຄືເຂົາ ບໍ່ແມ່ນວ່າຊິຊື້ ຖ້າແຕ່ເຂົ້າຕົ້ມຂະໜົມ ຖ້າແຕ່ນັ້ນ. ເກີບພີ່ນ້ອງນີ້ ເກີບມາດາວນີ້ ພີ່ນ້ອງທາງປ້າເຈົ້ານີ້ ນ້ອງນາງຈະຊື້ໃຫ້ຄູ່ຄົນໄດ໋. ຈັກຄົນນີ້ ນຳເບີເທົ່າໃດ ເຈົ້າໄປເລືອກເອົາເອງ ຊິຈ່າຍ. ມັນມາ ເກີບມັນຊື້ໃຫ້ ເກີບນີ້ ເສື້ອອັນນັ້ນນີ້ກໍມັນກໍຊື້ໃຫ້. ລູກກໍຈົບໄດ໋ ແມ່ນວ່າຍ້ອງນະ. ອັນນີ້ກໍວ່າສັ່ງເອົາຫຍັງ ສັ່ງໄວ້ແລ້ວເດ້ ບ້ານເຊີນນີ້. ແມ່ມັກສີຫຍັງ ພໍ່ເດ້ ຂ້ອຍເອົາສີຟ້າເດ້ ສົມຫົກຖົງຂາສັ້ນ ພໍໂຕດຽວພໍແລ້ວ ບໍ່ເອົາຫຼາຍ. ເພິ່ນຊິລົງມາພີ້ບໍ່? ຊິລົງມາພີ້ ຢູ່ດີມີແຮງ. ຖາມແມ່ເດ້ ເສື້ອສີຫຍັງເດ້ ເສື້ອປີໃໝ່ ຊື້ໃຫ້ ຈີບໄປໃນຮີບໄປແລ້ວ. ມີແຕ່ເຄື່ອງໃນຮີບ. ໂດຍ ເພິ່ນຊິລົງມາມື້ໃດນະ? ກ່ອນນີ້ແຫຼະ ປີໃໝ່ໝົດເດືອນນີ້ແຫຼະ. ໃນເດືອນນີ້ ວັນທີ 6 ທີ 7 ນີ້ແຫຼະເນາະ. ແມ່ນ ມາກໍກິນປາເຜົາສາມຊຸດຕົວນີ້. ກັບໝູ່ຜູ້ມາສົ່ງນະ ໃຫ້ແສນໜຶ່ງ. ຂີ່ລົດເມບໍ່ລົງມານະ? ຂີ່ລົດເມແລ້ວ ລົດຈັກແບບເຈົ້າແລ້ວຂອງເຂົາກະ ສີດຳ. ລົດເວັບໄທສາມຄັນ ພວກເຂົາຊື້. ຈ່າຍສົດໝົດ ບໍ່ໄດ້ຢືມຂອງໃຜແລ້ວ ບໍ່ຂໍຂອງໃຜ. ນັ້ນແຫຼະ FC ເພິ່ນຈັ່ງວ່າ ລູກເຂີຍລຸງນ້ອຍເຂົາວ່າລວຍຢູ່ ຄືບໍ່ອັນສ້າງເຮືອນສ້າງຊານໃຫ້ພໍ່ວະ. ບັກເພັດຕົວໜຶ່ງກໍບໍ່ເຄີຍຂໍຜູ້ນັ້ນຜູ້ນີ້. ຢູ່ວຽງບໍ່ເຄີຍຂໍ ຂໍຊິປຽບເຂົາ ຊິເປັນອະໄລ ຄືວ່າຫູກໍມີ ຕາກໍມີ ຫານີ້ໄປຂໍໝູ່ທົ່ງທັນ ແລ້ວໝູ່ຊິຍໍ້ຍັນ. ລູກເຂົາວ່າແນວນັ້ນ. ຍັງບໍ່ໄດ້ມີລູກເລີຍເຈົ້າເນາະ ອັນນັ້ນເນາະ ລູກສາວເຈົ້າ. ບໍ່ເອົານະ ຫາແຕ່ 15 ຕົ້ນເຮືອນເຂົານີ້. ຊື້ດິນນີ້ຈ່າຍໝົດແລ້ວ. ບືນເອງນີ້ແຫຼະ ເຂົາກໍບໍ່ໄດ້ລວຍ ບໍ່ໄດ້ຍາກດອກບໍ່. ສູ້ ຜູ້ອື່ນລົງໂຄສະນາແຫຼະ ອັນກິນອັນຢາກເອິດ ໂທລະທັດຈໍບັກໃຫຍ່ ຫາເຂົາສະໝ້ວຍສະໝິ່ນຢູ່ ເພງກໍມີ ຈໍບັກໃຫຍ່ຕິດຝາເລີຍ. ໂທລະທັດເຂົາເບິ່ງຈໍແບນພຸ້ນ ຕູ້ຟັງເພງກໍມີ ມີຫຍັງກໍມີນະ ໂອ້ຍ ເຂົາບໍ່ໄດ້ໂຄສະນາ. ບັດນີ້ຢູ່ນຳໃຜຊະຕອນນີ້ ວ່າເຮືອນເຂົາຍັງບໍ່ແລ້ວ? ເຂົາຢູ່ນຳປູ່ນຳຍ່າ. ຢູ່ເຮືອນປູ່ ເຂົານອນເຮືອນຄົວ ເຮືອນຄົວກໍມີແອ ມີພັດລົມ ເຮືອນຄົວກໍ ເຮືອນຄົວນະ ຂະໜາດເຮືອນຄົວນະ. ໂດຍ FC ວ່າລູກເຂີຍກໍບໍ່ເຮັດໃຫ້ຫ້ອງໃຫ້ບໍ່ ວ່າຈັກຫ້ອງໜຶ່ງຫ້ອງໃດໃຫ້ພໍ່ເຖົ້າກັບແມ່ເຖົ້າຢູ່. ເຂົາກໍບໍ່ເວົ້າແນວໃດເນາະ. ເຈົ້າບໍ່ລອງເວົ້າເບິ່ງບໍ່ຈັກ? ບໍ່ໄດ້ເວົ້າແນວໃດ ມີແຕ່ເງິນເພິ່ນຊ່ອຍຫັ້ນເດ້ ກໍຊື້ດິນນີ້ຂ້ອຍເສຍຄ່າໄຟຟ້າ ລູກເຂີຍເຫັນເງິນ ເຫັນ 6 ລ້ານ 4 ລ້ານ ແລ້ວກໍເງິນບ່າວແສນມອບໃຫ້ອັນຄ່ານ້ຳນີ້ 5 ລ້ານ 8 ແສນ 5 ລ້ານ 8 ແສນ 50 ພັນ ກໍໄປຈ່າຍຄ່າທາງນ້ຳນີ້ເດ້. ເຄີຍເຫັນເດ້ ເຫັນເດ້. ເຂົາກິນເຂົ້າກິນນ້ຳພັກຜ່ອນ 9 ໂມງ 11 ໂມງ ເຂົາເຫັນ. ເບິ່ງຢູ່ບໍ່? ເບິ່ງຫັ້ນແຫຼະ ແລ້ວກໍໄປຈ່າຍເງິນຄ່ານ້ຳ ເຂົາ ເຂົາເວົ້າບໍ່? ເຫັນໄດ໋. ຄືເຈົ້າມານີ້ເຫັນໝົດແລ້ວເດ້. ຄືເຈົ້າໃຫ້ວັນນີ້ ວ່າເຊີນກໍເຫັນແລ້ວເດ້ ເອົາເຂົ້າຫັ້ນນະ. ບໍ່ເຫັນແຕ່ພັດລົມເຂົາວ່າ. ເຫັນແຕ່ເອົາເຂົ້າໃຫ້. ພັດລົມບໍ່ເຫັນ ເຂົາເຫັນ. ມັນເຫັນທົ່ວໂລກໄດ້ນີ້ນະ. ເຮົາຖ່າຍລົງນີ້. ບໍ່ໄດ້ແລ້ວກໍຢ່າ ເພາະວ່າບໍ່ຂໍບໍ່ໃຫ້ເພິ່ນ. ແລ້ວກໍບໍ່ຕ້ອງໂທຫາເພິ່ນ ລົບກວນເວລາເພິ່ນ ລາງເທື່ອເມື່ອຍມຶນຫັ້ນ ລູກເຈົ້າ ນ້ອງເຈົ້ານັ້ນນະ. ແມ່ນ ໄວ້ໂທ ລາງເທື່ອເພິ່ນເມື່ອຍບໍ ນັ້ນ ໂອ້ຍ ລົບກວນແທ້ໝໍນະ. ຄືບໍ່ຫາເອງ ຂໍແຕ່ໝູ່ຕາຍອີກແຫຼະ ລູກວ່າ. ແມ່ນ ເຂົາກໍຫາເຊົ້າກິນຄ່ຳມາເທ. ໂດຍ ຄືກັນນັ້ນແຫຼະ ໃຜກໍບໍ່ມີເນາະ. ຫັ້ນເດ້ ເສື້ອນ້ອງ ນ້ອງຊື້ໃຫ້ເດ້. ໃຊ່ ເສື້ອງາມໆ ເຫັນບໍ່ 2 ແສນປາຍເສື້ອເຂົາ. ໃນເສື້ອກັນໜາວສີເທົາເດ້. ງາມໆ ຊິໄດ້ຜູ້ຈັກຊຸດເດ້ ລູກສາວລົງມາເນາະ. ຈັກແຫຼະ ໄປເລືອກເອົາເອງ. ໄດ້ຫຼາຍຢູ່ແລ້ວ ລູກເຂີຍລົງມາເດ້ ເງິນ. ລູກເຂີຍບໍ່ໄດ້ດອກ ລູກຊາຍແຫຼະ. ກໍເງິນນຳກັນນັ້ນແຫຼະ ເຂົາກໍ ມີແລ້ວຫວ່າງ 2-3 ລ້ານ ເພິ່ນໃຫ້. ຈັກແລ້ວ ຊື້ຈີເຮີບໃຫ້. ຂະໜາດໄປໂຮງໝໍ ຊາວໂຮງໝໍນີ້ໄປກົດເງິນເອົາ ເຂົາໄປຖືເງິນຄືເຮົາຊື້ຢູ່ແສນໜຶ່ງ 50 ໄປກົດຢູ່ຫັ້ນອອກມາໂລດ ເທົ່າໃດຄ່າຢານີ້ ຈ່າຍທ່ານໝໍແລ້ວ. ແມ່ຊິກິນຫຍັງ ເຂົ້າປຽກບໍ່ເພີບໍ່ ລູກຊື້ມາໃຫ້ ເຂົາກໍໄມ່ເວົ້າອອກໝົດເທົ່າໃດເທົ່ານັ້ນ. ເຂົາກໍທຸກອີ່ຫຼີໄດ໋ນ້ອງເຈົ້າ ລຸກເຊົ້າ. ເບິດເທົ່າໃດລຸງນ້ອຍ ອັນປີກາຍນີ້ ອັນວ່າ ໂຕທີ່ວ່າປາໝູເຂົ້າໂຮງໝໍນະ? ອັນເພິ່ນຊ່ວຍນີ້ໝົດ 10 ປາຍລ້ານໃນປີກາຍ. 10 ປາຍລ້ານບໍ່? ບ່າວແຊນແດ່ ບ່າວຊຽງແດ່ ແລ້ວກະໃຜ າມີແດ່ ສອງຜູ້ໃຫຍ່ ໝົດຫຼາຍລ້ານໄດ໋. ໝົດ 10 ປາຍລ້ານ. ອ້າຍຫຳກໍລ້ານໜຶ່ງ ນ້ອງມອມ 900,000 ຜູ້ຢູ່ວຽງຈັນລ້ານຫົກ. ອັນນີ້ ສ່ຳນັ້ນແຫຼະ ເຂົາຊ່ອຍຄົນລະເລັກລະນ້ອຍ. ໄດ້ຊ່ອຍໄປແມ່ເຈົ້າຂອງໄດ້ ສາເຫັນໄດ້ຊະເນາະ. ແຕ່ສະຫຼຸບມາຊື້ນີ້ກໍເງິນອ້າຍຫຳເດ້ ຊື້ຈົມຊື້ຢາ. ກໍມັນໄດ້ອອກໝົດເທົ່ານີ້. ສະເໝາະນີ້ ດູແລກັນໄປນະ. ຢາກໃສ່ແຫຼະ ເບົາໃນກະໂຕ. ບໍ່ມີນ້ຳ. ເລືອດໜຽວບໍ່? ເລືອດດຳ. ເລືອດດຳ ເລືອດດຳ ບໍ່ຢາກໃສ່. ອ້າຍຫຳເພິ່ນລະອາຍ ບໍ່ຢາກຖ່າຍເຂົ້າກ້ອງເຂົ້າຫຍ້າ. ບ່າວແສນ ບ່າວຊຽງຖ່າຍກະຍ່າງອອກນອກ. ໃຜອັນນັ້ນ ລູກນ້ອຍ ລູກຊາຍຄົນນັ້ນ ມັນບໍ່ຢາກຖ່າຍ ມັນລະອາຍຜູ້ສາວ. ບໍ່ອາຍກໍໄດ້. ການອອກຄລິບມັນບໍ່ອາຍ. ບໍ່ ມັນຈະເປີດເຜີຍ. ເຮົາຈົນກໍເຮົາຍອມຮັບວ່າເຮົາຈົນໂລດ. ເຮົາບໍ່ຕ້ອງວ່າປະທັດຈະລິດ. ຂະໜາດຂີ່ຟໍຈູເນີໝູ່ມາກໍຈອດຢູ່ແຈພຸ້ນ ຍ່າງມານີ້ ພຸ້ນ ຈອດຢູ່ພຸ້ນ. ຂີ່ຟໍຈູເນີໝູ່ມັນນັ້ນແຫຼະຄັກ. ເຮົາອາຍ ເຮົາກໍຕ້ອງຍອມຮັບວ່າສະພາບເຮົາ ມັນທຸກມັນຍາກນີ້ ເຮົາກໍອັນນັ້ນ ບໍ່ແມ່ນວ່າຊິດັດຈະລິດວ່າ ບໍ່ຢາກເຂົ້າກ້ອງນັ້ນນັ້ນນີ້. ມັນຄິດອັນນີ້ລູກວ່າ ຢ້ານເພິ່ນໄລ່ວ່າ ຂ້ອຍໃຫ້ເຈົ້າເດ້ ອັນນີ້ເດ້ ໄປໃສໝົດ ແລ້ວເຂົາຄິດແບບນັ້ນຫັ້ນນະ. ໄລ່ໄປແລ້ວກໍແບບເງິນໃຫ້ນະ ໃຫ້ແລ້ວ ຄືວ່າເທດໃຫ້ລ້ານໜຶ່ງ 500,000 ເຮັດຫຍັງໝົດເງິນແຫຼະ ບໍ່ມີຜົນປະໂຫຍດນັ້ນແຫຼະ ເຂົາແຫຼະ ມັນບໍ່ຈັກອັນນັ້ນ. ເພິ່ນຖາມຄືນເດ້. ສົມມຸດວ່າ ບໍ່ຖາມ ມັນໃຫ້ແລ້ວຊິເປັນຫຍັງ ເຮົາກໍບໍ່ໄດ້ຖາມ. ບໍ່ ມີແຕ່ເຂົາດີໃຈບໍ່ພໍ່ເອີຍ ເພິ່ນເອົາເງິນໃຫ້. ມີແຕ່ວ່າເພິ່ນມາຖ່າຍໃນເຂົ້າຄລິບໂລດ ຊິພາເຂົ້າໂລດ. ບາງທີມີຜູ້ໃຫຍ່ເພິ່ນສົງສານ. ບໍ່ເຂົ້າ. ມີຜູ້ໃຫຍ່ເພິ່ນເອັນດູ ສົ່ງເງິນສົ່ງຄຳໃຫ້ຮ່ຳໃຫ້ຮຽນ ຍັງດີອັນນັ້ນ. ໂອ້ຍເລີຍ ໂອ້ຍ ບອກເລີຍເນາະ. ຈັກຊິ ສະແດງວ່າລູກເຈົ້າບໍ່ຍອມຮັບຕົວເອງ. ຄັນຊິວ່າຊັ້ນແມ່ນບໍ່? ເຂົາກໍບໍ່ໄດ້ມີແຫຼະ ຫາເຊົ້າກິນຄ່ຳໄປສະ ຄືຂ້ອຍໃນສະດິນ ຕັດກົກໄມ້ໃຫ້ເຂົາ ເອີ ນ້ອງເຮືອນໃກ້ແຫຼະ ຫາເອີຍ ໄປທາງນີ້ໃຫ້ຊະນະ 200,000 ສະດິນຊາຍນີ້ ເຂົ້າເຮືອນເຂົາ ເຂົາກໍໃຫ້ເງິນຫັ້ນນະ. ເຈົ້າລູກ ເຈົ້າວ່າລູກເຈົ້າອາຍວ່າ ອັນ ເກີດມາຈົນຫຍັງນີ້ບໍ່ຈັກ. ຢ້ານຢູ່ແລ້ວ ວ່າລະ ໂອ້ ລູກເຂົາ ມັນຕ້ອງອັນນັ້ນ ລຸງນ້ອຍ ເຮົາ ຄັນຄົນເຮົາແບບວ່າມັນອັນນັ້ນແຫຼະ ເຮົານີ້ເຮົາບໍ່ໄດ້ອາຍ ຈົນກໍວ່າຈົນ ລວຍກໍວ່າລວຍ. ເຂົ້າໄປໂລດ. ໂອ້ ມ.7 ໄດ້ເປັນຫົວໜ້າ ຈົນຮອດ ມ.7 ຈົນຫົວໜ້າຄະນະຫ້ອງ ໄປທາງໃດກໍອາຈານສອນ ໄປເດີອ້າຍເທົ່ານີ້ ໄປຊື້ເຄື່ອງຢູ່ມົກ ຊື້ຟືນໄຟທໍ່ ໄປນຳ ຜູ້ອື່ນບໍ່ຮ້ອງເດ້ ມີຢູ່ຜູ້ຮ້ອງມັນ ໄປນຳກັນນັ້ນແຫຼະ. ເປັນຫົວໜ້າໄດ້ເງິນບໍ່? ຫົວໜ້າຄະນະຫ້ອງ ບໍ່ແຫຼະ ບໍ່ໄດ້ເງິນ ເກັບຄ່າອັນນ້ຳຄ່າໃນອັນນັ້ນແຫຼະ. ບໍ່ໄດ້ເງິນ. ຈົບປີນີ້ແລ້ວ. ຈົບປີນີ້. ຍັງວ່າໄດ້ເງິນເດືອນ? ບໍ່ໄດ້ດອກ. ໄດ້ແຕ່ເປັນຫົວໜ້າຊື່ໆ. ເກັບຄ່ານ້ຳຄ່າໃນຄ່າຂີ້ເຫຍື້ອນີ້ນະ. ຄັນຈົບກໍໄດ້ເງິນໄດ້ຄຳ ກໍເພິ່ນຊິສົ່ງໄປຫວຽດນາມ ອ້າຍໂທນີ້ ໄປຮຽນຕໍ່ຫວຽດນາມ ໄປພາຍຫຍັງບໍ່ຮູ້ ໄດ້ຍິນໃນຫູນັ້ນແຫຼະ. ເອື້ອຍເຈົ້ານະບໍ່ສົ່ງ? ບໍ່ຮູ້ ພີ່ນ້ອງພີ່ນີ້ໄປຫວຽດນາມ. ບໍ່ ອັນຜູ້ຊິສົ່ງປ້າຍນະ ຈັກ ບໍ່ຮູ້ ກໍບໍ່ຮູ້. ຄັນໄດ້ເງິນໄດ້ຄຳ ກໍສົ່ງຕໍ່ໄປຫວຽດນາມ. ເກັ່ງເດ້ ຫາບໍ່ປາກບໍ່ເວົ້າ ອັງກິດກໍໄດ້ ອັນຈີນນີ້ກໍໄດ້ ຫາເຂົາບໍ່ເວົ້າ ໂຄສະນາຊື່ໆ. ພາສາຈີນກໍນັບໄດ້ໜ້ອຍໜຶ່ງ. ເຈົ້າໄດ້ນັບໄດ້ບໍ່ເຈົ້າ? ບໍ່ ບໍ່ເປັນ. ນັບໄດ້ນະ? ບໍ່ ບໍ່ເປັນ. ນັບຕົວເລກບໍ່? ວ່າບໍ່ໄດ້. ລູກມາໄດ້ນີ້ ມາບອກຊ້ຳເຕີມ ໄດ້ຫຼາຍ ໄດ້ອັນນີ້ກໍຈະໂຄສະນາຫຼາຍ ພໍ່ເອີຍ ເຮັດຄືບໍ່ມີນີ້ ຫາ ບອກກໍແອມນີ້ ໄດ້ອັນນີ້ຢາກອ້າງເຈົ້ານະ. ເຂົາມາເບິ່ງເອງເຂົາ. ແມ່ນ. ເວົ້າ ໂອ້ຍ ຂ້ອຍໄດ້ອັນນີ້ ຂ້ອຍໄດ້ອັນນີ້ ບັດມາບັດບໍ່ໄດ້ອັນນີ້ ລະອາຍປາກຕົວເອງແຫຼະ. ລູກວ່າ ມີບໍ່ມີກໍສະໝໍ້ຢູ່ ເຂົາມາເຮັດເອງເຂົາ. ແມ່ນ. ໄມ້ເວົ້າ ໂອ້ຍ ໄມ້ 18 ຂ້ອຍບໍ່ອຶດ ຕະປູຂ້ອຍ 10 ໂລໄດ້ເຮືອນ ຢ່າເວົ້າ ລູກວ່າ. ເຮົາບໍ່ພາເວົ້າໄປກ່ອນ. ຫຍັງກໍຕາມ ເຮົາເວົ້າໄປແລ້ວ ບາງທີເຮົາເຮັດບໍ່ໄດ້ເນາະ. ມັນອາຍເຂົາ. ອາຍ. ຄືນີ້ຢືມກັບລົດໝູ່ຮັກແພງ ແຕ່ຂີ່ມາແລ້ວກໍ ເຈົ້າລົດໝູ່ນະ. ຢືມລົດໝູ່ນະ ໃສ່ນ້ຳມັນໃຫ້ເຂົາ 50 ພຸ້ນ. ໂດຍ. ໃສ່ນ້ຳມັນກໍໄດ້ 50 ລົດໝູ່. ແລະ ສູ້ຊົນໄປຫັ້ນແຫຼະ. ເຂົາກໍຄິດໄປຄິດມາກໍລະອາຍໝູ່ຄູ່ຢູ່ ເຮົາມັນ ເຈົ້າບໍ່ໜ້າເຮັດເລີຍລຸງນ້ອຍ ເຮົາ ອັນນີ້ບໍ່ແມ່ນວ່າຊ້ຳເຕີມນະ ແຕ່ວ່າມັນ ກໍບໍ່ດີເນາະ. ມັນອັນນີ້ແລ້ວ ແຕ່ວ່າມັນ ຊ່ວຍແລ້ວ. ເຈົ້າມີແລ້ວເນາະ ຖືວ່າເຈົ້າພໍຢູ່ພໍກິນໄດ້ຊ່ວງນັ້ນນະ. ຄັນວ່າຊິເວົ້າຍ້ອນກັບໄປຫັ້ນນະ ບໍ່ແມ່ນວ່າເວົ້າອັນສຽດສີໄດ້ນີ້ ໄດ້ກິນໄດ້ 5 ໄດ້ 10. ເຈົ້າດູແລຕົວເອງໄດ້ແລ້ວຊ່ວງນັ້ນນະ ຂາຍຫັ້ນຂາຍນີ້ກໍໄດ້ແຫຼະ. ໄປທຳມາໄດ້ບໍ່ນ້ອຍ ແທ້ໄດ້ເຍອະຢູ່ໃນໃຈ. ຕອນນັ້ນນີ້ເຮົາໃຫ້ເຈົ້າໄປກ່ຽວເຂົ້ານາເຮົາເນາະ ນະ ໃຜນະ ນີ້ສວນໃກ້ ຈື່ວ່າປີອີກທີ ສະໄໝ ບໍ່ ອັນປີນີ້ເຮົາ ອັນໃຫ້ເຈົ້າໄປກ່ຽວເຂົ້າຮັບຈ້າງນາເຮົານະ ບໍ່ໄດ້ໄປຈັກເທື່ອນະ. ບໍ່ ຄວາມໝາຍວ່າເຮົາບອກໃຫ້ເຈົ້າໄປກ່ຽວເຂົ້າ ບອກ ໃຫ້ພາມີໄດ້ບອກ. ກໍບໍ່ໄດ້ໄປ. ສະແດງວ່າລົດນັ້ນເຈົ້າຂາຍແຕ່ຕອນນັ້ນແມ່ນບໍ່? ບໍ່ ຍັງບໍ່ໄດ້ຂາຍ. ບໍ່ໄດ້ຂາຍບໍ່? ຍັງ ພາມີວ່າວັນ 200,000 ມາໂລດເດີ. ຜູ້ດຽວກໍມາ. ເຮົາຄິດວ່າເຈົ້າຂາຍແຕ່ຕອນນັ້ນນະ ວ່າລຸງນ້ອຍບໍ່ມີລົດມາບໍ່ວະ? ມີຢູ່ນັ້ນຫຼອກ. ຢ້ານໄປຜູ້ດຽວຂ້ອຍກະ ຈັກຊິໄປໃດໆ ເງິນ 200,000. ຕອນນັ້ນນັ້ນ ເຮົາກະດີໃຈໄດ໋ ເຫັນເຈົ້າຂາຍອັນຫັ້ນຂາຍນີ້ ວ່າລຸງນ້ອຍລາວມີທຶນມີຮອນແລ້ວ ພໍຢູ່ພໍກິນແລ້ວ ສະບາຍແລ້ວບັດນີ້ວ່າ. ຜູ້ມາແຕ່ຝຣັ່ງ ຜູ້ມາອາເມລິກາກະ ເຂົາເບິ່ງແຕ່ແຊວ ວ່າລາວຂາຍລົດ ອັນນັ້ນໄດ້ແຕ່ເຊົ້າ ລຸງນ້ອຍ ເພິ່ນເຈັດແປດຄົນນະ ມາແຕ່ປາກເຊ. ຂ້ອຍນີ້ເປັນສະພານບຸນ ອັນ FC ທາງບ່າວກຽງທອງເດີ. ເພິ່ນກໍໃຫ້ 100,000 ຊື້ຂອງກິນຊ່ອຍລຸງນ້ອຍໝົດແສນປາຍ. ຜູ້ໃຫຍ່ນະ ດີໃຈແລ້ວ. ເຮົາວ່າລຸງນ້ອຍກຸ້ມຢູ່ກຸ້ມກິນແລ້ວຫວາ. ຂາຍນີ້ກໍພໍໄດ້ຢູ່ເນາະ ກັບລາຍຫຍັງມັນກໍພໍໄດ້ຢູ່ໄດ້ກິນ. ແນວຢູ່ແນວກິນກໍບໍ່ໄດ້ຂາດມື້ແມ່ນບໍ່? ບໍ່ ມັນບໍ່ໝົດ ມື້ເຊົ້າໄປຂາຍຕໍ່. ຕອນແລງມາກໍຊື້ແນວຢູ່ແນວກິນມາ. ຖືວ່າ ກໍບໍ່ໄດ້ຮ້າຍເພິ່ນຮ້າຍໂຕດອກ ເປັນນຳຂ້ອຍເອງ. ຮ້າຍ ໂອ້ ຜູ້ນັ້ນບໍ່ເບິ່ງ ຜູ້ນີ້ບໍ່ເບິ່ງ ເພິ່ນເບິ່ງຢູ່ແຫຼະ. ເບິ່ງ ແມ່ຕິ ແມ່ນ ຜູ້ນັ້ນຜູ້ນີ້ຕິມາເອງນີ້ແຫຼະ. ແມ່ນ ຜິດນຳເຈົ້າເອງຫັ້ນແຫຼະ ຊ້ຳຕັດມືຕັດຕີນຕົວເອງເລີຍ. ບັດນີ້ແຫຼະນີ້ ຊິໄປໃສໄດ້ ບໍ່ມີລົດບໍ່ມີລາງ ໄປບໍ່ໄດ້. ສະຫວັນກໍບໍ່ເຫັນຈັກເທື່ອເລີຍ ເຫັນສະຫວັນ ເຫັນສະຫວັນນີ້. ແຕ່ກີ້ໄປຄູ່ມື້ແມ່ນບໍ່? ໄປແລ້ວ ໄປຖາມ ຂາຍເຄື່ອງ ຂາຍຄຽງ ຊື້ນັ້ນນີ້ ຈອງໄວ້ແລ້ວ ສົ້ມຊີ້ນເດີ 15 ຫໍ່. ເຈັບໄຂ້ໄດ້ໜາວຫັ້ນກະມີລົດມີລາງໄປດີເດ້ ແຕ່ກີ້. ດຽວນີ້ແລ້ວແລ້ວບັດນີ້ ເຈັບໄຂ້ຮ້ອງໂອຍ ເຮັດແນວໃດບັດນີ້ ເອີ້ນໃຜຄ່ຳຄືນ? ແຕ່ຫາລູກເອົາແຫຼະ ເຂົາບໍ່ມີລົດແລ້ວ. ໂອ້ ມີລົດກໍແລ້ວອີກ. ແມ່ນແຫຼະ. ມັນຂະມັງມາແຫຼະ ເຂົາຈະເວົ້າພື້ນຍາມມັນເປັນ ສົມມຸດຊື່ດອກ. ມັນບໍ່ແນ່ບໍ່ນອນ ໄປຫັ້ນໄປນີ້ກໍຍາກ ໄດ້ຍ່າງໄດ້ຫຍັງແບບນີ້ແຫຼະນີ້. ຢາກໄປຂາຍເຄື່ອງກໍບໍ່ມີລົດໄປ ຢາກໄປຊື້ນ້ຳຊື້ໃນ ຊື້ແນວຢູ່ແນວກິນກໍບໍ່ມີລົດໄປ ຢືມໝູ່ ຢືມຫຼາຍກໍໝູ່ກໍເວົ້າແລ້ວບັດນີ້. ບໍ່ໄດ້ຢືມຈັກເທື່ອນຳ ລົດຜູ້ນີ້ແຫຼະໃຫ້ ເອົາລູກວ່າເອົາລົດຂ້ອຍໄປ ສວນໄກ່ ອັນນີ້ບໍ່ໄດ້ຢືມນະ ບໍ່ໄດ້ຢືມຈັກເທື່ອບໍ່. ຢືມຫຼາຍໝູ່ກໍເວົ້າ ຄືວ່າຫັ້ນແຫຼະ. ຢືມເຈົ້າ ລົດເວົ້າ ເຈົ້າຂາຍເຮັດຫຍັງ ນັ້ນ ເຊັດເຈົ້າ ບໍ່ຕ້ອງໄປຊິເວົ້າ. ຄົນໃຫຍ່ແຫຼະ ບາງທີອາດຊິເວົ້າຢູ່ວ່າ ເອົາລົດ ເອົາລົດເຮົາໄປນີ້ ມັນກະ ແຕ່ວ່າໃນໃຈເຮົາຫັ້ນເດ້ ເຮົາຕ້ອງຄິດຕົວນີ້ນຳ. ຢ່າມັນຫົວມັນໄຫວ ມັນກໍຍາກ. ເປັນໃຜໃຜກໍຫ່ວງແມ່ນບໍ່ ລົດສິ່ງຂອງ. ຄັນໄດ້ບັດນີ້ຢ່າຂາຍແລ້ວບັດນີ້ເດີ. ບໍ່ ບໍ່ຂາຍແລ້ວ ບໍ່ຂາຍແລ້ວ. ຂາຍລົດແລ້ວຍ້ອນເຈັບແຂ້ວບໍ່? ເຈັບແຂ້ວນີ້ ໃບບິນກໍເພິ່ນບໍ່ໄດ້ຖາມ. FC ເພິ່ນຄອມເມັນວ່າ ຂາຍລົດແລ້ວຍ້ອນເຈັບແຂ້ວ ບັດຂາຍແນວອື່ນເດ້ ສະວ່າເຈັບຫຍັງວະ? ເລື່ອງມັນບໍ່ມີກໍຢູ່ເດ້ເຮີ້ຍ ບໍ່ຂາຍແລ້ວບັດນີ້. ບັດໂຕແນວອື່ນນັ້ນເດ້ ເຈົ້າຂາຍກິນນີ້ນະ ເຈັບຫຍັງວະ? ພວກໝູກະທະ ພວກຖັງນ້ຳຖັງຫຍັງ ໝູໝາກາໄກ່ນະ. ພໍຂາຍເຄື່ອງນະ. ເງິນບໍ່ພໍ ໄດ້ແລ້ວ 300,000 ບໍ່ພໍ ກໍຊື້ກໍໄດ້ເທົ່າດຽວ ຕື່ມໃສ່. ຄືວ່າໄດ້ຂາຍເຄື່ອງ ຊິຊື້ຄືນໝໍ ມັນກໍບໍ່ໄດ້. 150,000 ຕິ? 120,000. 120,000 ໂອ້ຍ ຄັນຊັ້ນເຮົາເອົາໃຫ້ຫຼາຍກວ່ານັ້ນ ນັ້ນແຫຼະ ຈະບໍ່ບອກເຮົາ. ຄັນບອກເຮົານີ້ ເຮົາເອົາໃຫ້ຮອດ 300,000 ບໍ່? ກ້ວຍນີ້ ເອົາກ້ວຍໄວ້ ຊື້ກ້ວຍນະ. ບໍ່ຢາກນະກ້ວຍນະ. ກິນຫຼາຍກໍບໍ່ໄດ້ດີເດ້ກ້ວຍ. ໄວ້ຕົ້ມ ກໍຫໍ່ເຂົ້າຈັກໜ່ອຍກໍປີໃໝ່. ຫໍ່ເຂົ້າອີກ ເພື່ອຊິຮອດ ຫໍ່ເຂົ້າ ໂອ້ຍເນາະ ໂອ້ ຍາມວິດແຫຼມນາໂອ້ ຫໍ່ເຂົ້າສາກເຂົ້າເບືອກໍໄດ້. ຍັງຢາກນອນບໍ່ບັດນີ້? ບໍ່ແລ້ວ ຕື່ນແຕ່ເຊົ້າ ຕື່ນແຕ່ 4-5 ໂມງ. ຕື່ນແຕ່ເຊົ້າແທ້. ຕື່ນແລ້ວມານອນບໍ່ຫຼັບ. ຄິດຫຼາຍບໍ່? ຂ້ອຍໄປຕື່ນແຕ່ ເອົາ ຄິດຈະໄປວຽກຫຼາຍກວ່າ ຖາມຜູ້ນີ້ເອົາເຮັດວຽກບໍ່? ໄປກໍບໍ່ເອົາ ຢ່າ ຕື່ນວ່າ ເຮັດອັນນັ້ນນີ້ ລ້າງຫ້ອງນ້ຳແຫຼະ ຫ້ອງນ້ຳເປື້ອນບໍ່ເປື້ອນກໍລ້າງຢູ່ຫັ້ນລະ. ບໍ່ເປື້ອນກໍບໍ່ລ້າງໄດ້ເນາະ ລ້າງເປືອງໄຟເດ້ ເປືອງຄ່າໄຟເດ້. ຢຽບເຂົ້າ ມັນເປື້ອນ. ມັນເປື້ອນຈັ່ງລ້າງ. ມັນບໍ່ໄດ້ເປື້ອນ ກໍຢາກລ້າງ ມັນເປື້ອນ ມັນເສຍຄ່າໄຟ ບໍ່ຫຍັງດອກ ເປກນ້ຳ. ແມ່ນນະ ເສຍຄ່າໄຟ. ຄັ້ງແລກນີ້ 28. ຍັງທຳມະດາຢູ່ເດ້ນີ້. ມີ 30 ພຸ້ນແຫຼະ. ເຮືອນເຮົາ 60 70 ຜູ້ເດືອນໜຶ່ງ ປ້າຍດອກໄຟຫຼາຍເປັນຫົກເຈັດດອກຮອບເຮືອນ ໝົດບ້ານເຮືອນເຮົານະ ຮຸ່ງກວ່າໝູ່ ເປີດໄຟ ຄົນອື່ນກໍປິດໄຟ ກາງຄືນເຂົາຢ້ານເປືອງໄຟ. ສາມດອກແຫຼະ. ແຕ່ວ່ານີ້ ມັນເປີດ. ຄັນໃຕ້ຕົວນີ້ ທາງນັ້ນບໍ່ໃຕ້ ຄັນໃຕ້ຕົວນີ້ ມອດຫ້ອງນ້ຳ. ບໍ່ເປີດນະ. ຊື້ມາໃສ່ຫຼາຍໆ ແລ້ວເປັນແນວໃດໜ້ອຍ ດອກໄຟ. ໂອ້ຍ ເງິນ ແຕ່ເງິນຊື້ນ້ຳ. ໃສ່ຮອບເບິດນີ້. ໂອ້ ແລ້ວເຮືອນເຮັດໄຟໂຊທາງເຂົ້າພຸ້ນແຫຼະນີ້. ເອີຍ ດອກໄຟປົມເຮັດ ຄືເຮືອນນັ້ນເອື້ອຍນະ. ໄຟໂຊກໍມີ ໃຕ້ບັດໃຕ້ບັດບໍ່ ເປັນວຽກງານເນາະ ເພິ່ນຈັ່ງໃຕ້ ເສົາສີ່ຫຼ່ຽມງາມບໍ່ງາມ. ອັນວ່າຄ່າໄຟມັນຖືກຢູ່ບ້ານເຮົາ FC ເພິ່ນວ່າຖືກໄດ໋ ອັນຄ່າໄຟບ້ານເຮົານີ້ ເອົ້າ ຢູ່ໄທນີ້ເດືອນລະ 2-3 ພັນ ບ້ານເຮົາໃຊ່ຫະ 28 ພັນບໍ່? ແມ່ນ. ຫາ ມັນກະ 30 40 ກວ່າບາດນະ. ເອີ 30 ພັນນີ້. ດອກດຽວ. 30 ບາດກໍ 60 ບາດ ອັນ 30 ພັນກໍ 60 ບາດຫະ ບໍ່ໄດ້ແພງ 60-70 ກະ 60 ກະ 100 ໜຶ່ງຫະ. ເອົາພື້ນໃຫ້ເນາະ ລົ້ມຕາຍໝູ່ກໍມາເກັບຄ່ານັ້ນຄ່ານີ້ ກໍໄດ້ເສຍໄດ້ປະເທດ. ໃຊ່ວ່າເຈົ້າຍັງບໍ່ໄດ້ມີໜ້າໃນສັງຄົມ ເຂົາຍັງໄດ້ເສຍຢູ່ບໍ່? ຍັງ ເພິ່ນມາເກັບໄດ້ເທື່ອໜຶ່ງ ບໍ່ຢູ່ເນາະ. 50 ບຸນຂອງເຂົາ. ຄືວ່າເຈົ້າຍັງບໍ່ໄດ້ເປັນລູກບ້ານໂພນສິມ ບໍ່ແມ່ນນະ? ມີແຕ່ເຮັດໄປງ່າຍໆ ຊົ່ວຄາວ ສະເໜີເພິ່ນຊື່ໆ. ເອີ ສະເໜີແລ້ວ. ເອີ ສະເໜີແລ້ວ ໄດ້ໃບຂຽນມາ. ຍ້າຍເຂົ້າມາແລ້ວເນາະ. ຍ້າຍແລ້ວ ສະເໜີພໍ່ບ້ານແລ້ວ. ແຕ່ວ່າຍັງບໍ່ໄດ້ສຳມະໂນ. ເອີ ເຮັດຜິດເຮັດຖືກ ເພິ່ນກໍເອົາໄປພັກຜ່ອນ ເອີ ໄປດີມາດີກໍບໍ່ເປັນຫຍັງລະວ່າ. ຖືວ່າເຈົ້າໄດ້ມີໜ້າມີຕາໃນສັງຄົມ. ເອີ ຂ້ອຍແຈ້ງມາແລ້ວເດ້ ຂ້ອຍແຈ້ງເພິ່ນແລ້ວ ພໍ່ບ້ານນ້ອຍເພິ່ນກໍຕິດຕາມ. ແມ່ນແລ້ວ ມາຢູ່ບ້ານເພິ່ນ ເພິ່ນກໍຢູ່ໃນເຂດຄຸ້ມຄອງເພິ່ນແຫຼະ. ຂ້ອຍໄປຖາມເຈົ້າ ຜູ້ນັ້ນແຈ້ງແລ້ວບໍ່ ຜູ້ນີ້ແຈ້ງບໍ່ ເລື່ອງໃຜເລື່ອງມັນເດ້. ຖ້າເຂົາກໍເບິ່ງໄປນີ້ແຫຼະ. ແມ່ນ. ໃຜໄປໃຜຢູ່ກໍບໍ່ຮູ້ ບໍ່ຮູ້ຈັກ. ໂດຍ. ເມື່ອຍບໍ່? ຕຳໝູເລີຍ. ປວດຂາ. ປວດຂາ ບີບໃຫ້ເພິ່ນແດ່. ປວດແຂນ ປວດຂາ. ເລືອດບໍ່ແລ່ນບໍ່? ບີບນວດ ບີບໃຫ້ເພິ່ນແຕ່ລະຄືນເດ້ ບີບໃຫ້ເພິ່ນ. ເລືອດມັນບໍ່ຢາກແລ່ນ. ເຈັບເສັ້ນ ເອີ ຢາດີເສັ້ນກໍຍັງ. ໂອ້ຍ ມັນກິນບໍ່ເຫັນເຊົາເດ້. ກິນໄປກໍສະໝໍອີກ ບໍ່ຢາກກິນ. ຕາກໍບໍ່ຢາກເຫັນ. ຕາມົວ. ເມື່ອວານມັນກໍແນວນັ້ນແຫຼະພີ່ນ້ອງ ບໍ່ຈັກແນວຊິວ່ານຳເນາະ ມີແຕ່ ໂອ້ຍ ກິນຮາກຍົມຮາກຢາໄປຫັ້ນແຫຼະ ດູແລໄປ. ເປັນເບົາຫວານ ບໍ່ເຄີຍຮູ້ເຄີຍເຫັນ. ເຈົ້າເຄີຍມີກຳມະພັນບໍ່? ບໍ່. ບໍ່ໄດ້ມີໃຜຈັກຄົນບໍ່ ແບບຜິດບໍ່? ບໍ່. ຍັງກຳມະພັນ. ເອົ້າ ກຳມະພັນກໍຄືນັ້ນເດ້ ຄືວ່າອັນເຊື້ອສາຍເຮົາເນາະ ເຄີຍເປັນເບົາຫວານຫັ້ນນະ. ເຊື້ອສາຍເປັນເບົາຫວານບໍ່ມີ. ຈັກແລ້ວນ້ອງເຈົ້າຂ້ອຍບໍ່. ບໍ່ມີ. ເອີ. ອ່ະ ຜູ້ເປັນບ້າອັນນີ້ ເປັນໂລກຈິດອັນນີ້. ເປັນບ້າ ລາວກໍເປັນບ້າ. ຜູ້ຍິງຫຼືຜູ້ຊາຍນະ? ຜູ້ຊາຍເດ້. ຜູ້ຊາຍລາວ. ຕາຍແລ້ວ. ຕາຍແລ້ວຫຼາຍປີ. ເອີ ນ້ອງເຈົ້າບໍ່ ຫຼືອ້າຍ? ໄປ ນຳປ້າ. ຈະໄດ້ໜ້າມູນຜູ້ດຽວແຫຼະ ຜີເຮັດຕາຍເພິ່ນ. ເອີ. ໃຜ? ພໍ່ເຖົ້າຜູ້ອັນນີ້. ບໍ່ ລາວບໍ່ຢາກໄດ້ຜູ້ດຽວ ພໍ່ເຖົ້າອັນນັ້ນເພື່ອນພຸ້ນຢາກໄດ້. ເອີ. ກໍລາວພັດຍັງບໍ່ໄດ້. ເອີ. ນີ້ ລາວບໍ່ຢາກໄດ້. ພໍ່ແມ່ເພິ່ນເອີ້ນນ້ອງລາວເທິງແຫຼະນີ້ ຄົນລາວເທິງ. ນ້ອງກໍຍັງຢ້ານ. ນັ້ນຫຍັງ? ຢ້ານລາວເທິງ. ຢ້ານຮອດເມຍຕົວເອງບາດນີ້. ເອີ້ນນ້ອງເພິ່ນ ເອີ້ນນ້ອງເພິ່ນນະ. ບໍ່ ລາວເທິງໄງ. ຢ້ານແນວໃດ? ອໍ ຄືເຈົ້ານີ້ເພິ່ນທ້ວງເນາະ. ວ່າແນ່ນ. ເອີ ອັນນີ້ ໃຜ? ເອົ້າ ພໍ່ເຖົ້າອຸ້ຍເດ້. ໂອ້ ພໍ່ເຖົ້າອຸ້ຍ ລາວທ້ວງຢູ່ແລ້ວ ລາວຮູ້ຈັກ. ນີ້ ທ້ວງວ່າແນວນັ້ນນະ. ເຂົາຈັບເບິ່ງຊ້າຍລາວກໍຍັງຮູ້. ລາວເປັນໝໍໄປຈ້ະ. ຈັກແຫຼະ ລາວທ້ວງ. ເປັນໝໍ. ເອີ. ເອີ ຢ້ານ ຢູ່ລາວເປັນໝໍ. ຄິງວັນມືຊ້າຍນີ້ຈັບນີ້ ແລ້ວກໍຍັງຮູ້ຈັກ. ຢ້ານໝໍດູໝໍເດົາໄປຈັກເນາະ. ເອີ ເປັນໝໍດູໝໍເດົາ. ໂອ້. ບໍ່ແມ່ນເກີບປາຍາເຮີເດ້ ເກີບຫີນ ເຈົ້າເຄີຍເຫັນບໍ່ເກີບນະ? ໂຕ ນີ້ ເປັນຂ້ອຍເບິ່ງ ຄັນເວົ້າເຈົ້າໄປຊື້ເອົາເດີ. ນີ້ເກີບ ແຕ່ວ່າບໍ່ມີສາຍນີ້ ເກີບນີ້ເກີບມະດາວຄັ້ງແລກນີ້ ຫີນອັນນີ້ ແຕ່ວ່າມັນເປັນສີອັນນີ້ເດ້. ນີ້ເປັນສີນີ້ໃຫ້ເຈົ້າເບິ່ງເນາະ. ແມ່ນເກີບຫີນນະ ເກີບແຕ່ຫີນ ນີ້ ສີນີ້ ນີ້ ເປັນໃດ? ເກີບມັນເກີບມະດາວ ຫາກສາຍມັນມີ ນີ້ ແຕ່ວ່າເປັນຮູບເກີບຂ້າງໃນ ຄືເກີບ ແຕ່ວ່າສາຍມັນບໍ່ມີ ນີ້ຫີນນີ້ ໄປເບິ່ງຫີນ. ຂີ້ຫີນນະ ແຕ່ວ່າເປັນ ໃຫຍ່ດີບໍ່? ເອົາ ກໍໃຫຍ່ນ້ອຍສ່ຳສອງນິ້ວນີ້ ເພິ່ນເກັບຢູ່ໃນຖ້ຳ ສ່ຳສອງນິ້ວ. ແຂ້ງບໍ່ຕັນກໍມີ. ກ້ອນຫີນມັນຄືຊື່ໄປຈັກບໍ່? ບໍ່ ນີ້ກໍຄືເກີບອີ່ຫຼີນະ ເຈົ້າກໍເຫັນ ເຄີຍເຫັນນຳກັນຕະກີ້ເນາະ. ມັນຢູ່ໃນໃສນັ້ນ? ຢູ່ໃນບ້ານ ໃນວັດບໍ່? ໂອ້ຍ ລາວໄປເກັບຢູ່ໃນຖ້ຳ ຢູ່ວ່າຢູ່ນຳລາວຫັ້ນ ຕະກີ້. ໃນທົ່ງລາວ ລາວເຫັນມົກຂາວໆ ລາວໄປຈັບເອົາຊະ. ຂອງແຕ່ຄົນຕະກີ້ແຕ່ກ່ອນ. ເກີບ ແຂ້ງບໍ່ຕັນ ແຂ້ງບໍ່ຕັນອັນນີ້ ຂາຍກັບຄືນມາຄືເກົ່າ ຂາຍຢູ່ມາຄືເກົ່າ. ກໍລາວຂາຍແຕ່ອັນນັ້ນ ລາວຂາຍແຕ່ຜົວມັນ ເມຍມັນຍັງຢູ່ນຳລາວ. ມາເຮືອນເຈົ້ານີ້ ພຸ້ນ ຫ້ອຍຢູ່ເທິງຫົວ ບໍ່ຫັນບາຍໃນຖົງ. ໂອ້ຍ ຂ້ອຍຢ້ານຈອງ. ຫ້ອຍຢູ່ພຸ້ນ ຢ້ານບາດມືຈອງບໍ່? ຢ້ານໄດ໋ ຢ້ານໄດ໋. ໂດຍ 20 ພັນ. ຂອບໃຈ. ໂດຍ ເຮົາກໍບໍ່ມີເງິນໄວ້ຊື້ນ້ຳກິນ ຊື້ນ້ຳແລ້ວສົ່ງ. ຂອບໃຈ. ນີ້ແຫຼະ ໃຜກໍບໍ່ມີເນາະ. ມັນບໍ່ມີຈຳເປັນນັ້ນແຫຼະ. ກໍບໍ່ເຊົ້າກໍຈະໄປຊື້ຄ່ຳເລີຍ. ຈ້ຳແຂງຈ້ຳ ຄ່ຳແລ້ວ ຈັກໂມງແລ້ວ? ໂທເອົາກໍໄດ້ ເຂົາມາສົ່ງຢູ່ເດ້ ເຂົາມາສົ່ງບໍ່ ສອງ.